ອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ພາຍຫຼັງດຳເນີນເປັນເວລາ 3 ວັນ ນັບແຕ່ວັນທີ 24 ຫາ 26 ທັນວາ 2025 ນີ້ ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ຄອນປະພັນ ເລືອງສີຈັນທອງ ປະທານສະພາປະຊາຊົນແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ, ມີບັນດາທ່ານການນຳແຂວງ, ອະດີດການນຳແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະພາປະຊາຊົນແຂວງ, ການຈັດຕັ້ງມະຫາຊົນ ແລະ ພະແນກການອ້ອມຂ້າງແຂວງ, ອົງການທຽບເທົ່າ, ສອງກອງບັນຊາການ ແລະ ພາກສ່ວນທຸລະກິດເຂົ້າຮ່ວມ. ຜູ້ແທນກອງປະຊຸມທີ່ມາຈາກພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕ ເຂົ້າໃສ່ການພິຈາລະນາບັນຫາສຳຄັນພື້ນຖານຂອງແຂວງ ຕາມພາລະບົດບາດຂອງສະພາປະຊາຊົນແຂວງ ທີ່ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ກອງປະຊຸມໄດ້ສຸມໃສ່ຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026, ຜົນການກວດສອບປະຈຳປີ 2024 ຂອງອົງການກວດສອບປະຈຳພາກເໜືອ 1 ແລະ ການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ, ຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ພິຈາລະນາຮັບຮອງເອົາຈຳນວນຕາແສງ 10 ເມືອງ ຕາມການສະເໜີຂອງຄະນະກຳມະການອົງການປົກຄອງແຂວງຫົວພັນ. ກອງປະຊຸມຍັງໄດ້ຮັບຮອງການປະກອບຄຳເຫັນຜູ້ຕາງໜ້າສູນກາງແນວລາວສ້າງຊາດ, ເຊິ່ງຕາງໜ້າໃຫ້ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຕໍ່ການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງ ໃນຕະຫຼອດໄລຍະ 5 ປີຜ່ານມາ. ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 11 ຂອງຄະນະບໍລິຫານງານພັກແຂວງຫົວພັນ, ແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ຄັ້ງທີ 10 ເຂົ້າສູ່ວຽກງານຕົວຈິງ. ແມ່ນໝາກຜົນລວມສູນສະຕິປັນຍາ ສິດປະຊາທິປະໄຕ ກໍຄືຜົນການຍົກສູງຄວາມຮັບຜິດຊອບທາງດ້ານການເມືອງຂອງບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາປະຊາຊົນແຂວງ, ການຕັດສິນໃຈສູງຂອງອົງການປົກຄອງແຂວງ, ອົງການອຳນາດລັດທີ່ກ່ຽວຂ້ອງ ທີ່ມີຄວາມພະຍາຍາມ ແລະ ມີມາດຕະການຕົວຈິງ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ, ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນຕໍ່ການນຳພາຂອງພັກລັດ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນຂຶ້ນເລື້ອຍໆ. ສົ່ງຜົນກະທົບຕໍ່ການເກັບລາຍຮັບເຂົ້າງົບປະມານ, ຄົ້ນຄວ້າແກ້ໄຂໜີ້ສິນ, ໜີ້ໂຄງການລົງທຶນຂອງລັດໃຫ້ມີການຫັນປ່ຽນທີ່ດີຂຶ້ນ, ສືບຕໍ່ຄວບຄຸມ ແລະ ແກ້ໄຂ